ຖື ຮັກແພງມາຍັງຄູອາຈານ ແລະ ນ້ອງໆນັກສຶກສາທຸກຄົນ. ຂ້າພະເຈົ້າຂໍເຊີນທຸກທ່ານຮັບຊົມລາຍການສະແດງສິລະປະຈາກນ້ອງໆນັກສຶກສາຂອງເຮົາກ່ອນເນາະ, ເຊິ່ງຈະມາຮ້ອງໂດຍທ້າວ ຄຳສາ ລໍດີເດດ ຮ້ອງບົດເພງທີ່ມີຊື່ວ່າ ລຸງໄກສອນ ແລະ ລາຍການສຸດທ້າຍເປັນລາຍການຟ້ອນຮວມໝູ່ ຈາກນັກສຶກສາພາກພາສາຫວຽດນາມເຊັ່ນດຽວກັນ, ເຊິ່ງຈະມາບົດຟ້ອນທີ່ມີຊື່ວ່າ ອວຍພອນ, ເຊິ່ງຈະເປັນແນວໃດນັ້ນ ຂໍເຊີນທຸກທ່ານຮັບຊົມ ແລະ ຮັບຟັງໄດ້. ຂອບຄຸນ. ສະບາຍດີເບິດທຸກທ່ານເນາະ, ຂ້າພະເຈົ້າຊື່ ຄຳຕາ ລໍດີເດດ ມາຈາກ ນ ສິລະປາກອນແຫ່ງຊາດ ມາປະກອບສ່ວນໃນງານນີ້ເນາະ. ຂ້າພະເຈົ້າກະໄດ້ມາສຶກສາຕໍ່ຢູ່ພາກພາສາຫວຽດນາມ 3 ເດືອນ. ມື້ນີ້ຈະມາປະກອບສ່ວນສຽງເພງລຸງໄກສອນໃນດວງໃຈ.